ນີ້ແມ່ນບໍ່? ແມ່ນ. ໂອ້ຍ ປາດໂທ້ ຈ້າງບໍ່ ມື້ 150,000 ແມ່ເຖົ້າ ລູກສາວຫຼາຍບໍ່? ຫຼາຍ. ມີຫຼາຍຄົນ. ຫຼາຍປານໃດຄ່າດອງນີ້? ໂອ້ຍ ຄ່າດອງກໍ 10 ລ້ານແຫຼະລູກເອີຍ. ຄ່າດອງ 10 ລ້ານ. ເອົ້າ ກໍບໍ່ແພງເອີຍ. ອ່ະ ກໍບໍ່ແພງ. ເອົາ ມີອີ່ສັງອີກ? ກໍມີຈັກເທົ່ານັ້ນລະ ກັບໝູຕົວ ເຫັນກ້ອງແລ້ວບໍ່? ໂອ້ ຍັງບໍ່ເຫັນຢູ່ນະ. ຕາຫຼາຍ ຂີ່ລົດໄປໂມດສະໂລ ເຫັນແລ້ວ ເຫັນແລ້ວ ກຳລັງຕາມຫາສາວເສື້ອຂາວຢູ່. ປາດໂທ້ ໄປເລີຍ ຍັງບໍ່ບຸກລຸກທົ່ງນາເພິ່ນກ່ອນ ບຸກລຸກທົ່ງນາ. ໂອ້ ໄປທາງໃດເດ້ທົ່ງນານີ້ເນາະ? ທາງຍ່າງໄປທາງໃດໄດ້ແດ່ນີ້? ຍ່າງໄປທາງພຸ້ນທາງໃດໄດ້ແດ່? ຮະ? ໂອ້ ເຂົ້າແຖວນີ້ໃກ້ຊິສຸກແລ້ວເດ້ນີ້ເນາະ ໃກ້ຊິເປັນກ້ຽວເບິດລະ. ປາດໂທ້ ຄັກໆໆໆ ງາມຂະໜາດເລີຍ ເຂົ້າເພິ່ນ ເຂົ້ານາເພິ່ນງາມຂະໜາດ. ເອົາ ໄປທາງນີ້ເພິ່ນວ່າ ດຽວເຮົາຊິໄປເບິ່ງບັນຍາກາດການກ່ຽວເຂົ້າ ກ່ຽວນ້ຳ ກ່ຽວປາ ຈັກເລັກຈັກນ້ອຍ. ນີ້ ລຸຍ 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 ປ້າ ຜູ້ລຸຍໄປໃນນີ້ເລີຍ ນີ້ ລຸຍເລີຍເດ້ນີ້. ອຶບ ອຶບ ວ້າ ນີ້ເຂົ້າສຸກແລ້ວພີ່ນ້ອງ ສຸກແລ້ວ. ທາງເມືອງມະຫາໄຊ ທາງເມືອງມະຫາໄຊນີ້ກໍສຸກແລ້ວເດີ ເຂົ້າສຸກຮຽບຮ້ອຍ. ດຽວເຮົາໄປເບິ່ງເພິ່ນ ໄປເບິ່ງເພິ່ນກ່ຽວເຂົ້າ ຫຼືໄປກ່ຽວເຂົ້າຊ່ອຍເພິ່ນເນາະ. ເອົາ ປາດໂທ້ ຍ່າງ ໂອ້ ມັນຕ້ອງໄດ້ຍ່າງວົນໄປຊີ້ເດ້ພີ່ນ້ອງ. ນີ້ຄືທົ່ງນາ ຕອນມາ ມາຕອນເພິ່ນດຳແລ້ວໃໝ່ໆ ຕອນມັນຂຽວໆນີ້ກໍງາມຄືກັນ ແຕ່ຕອນນີ້ພື້ນທົ່ງນາກໍຊິເປັນສີທອງເຫຼືອງອາລ່າມ. ປາດໂທ້ ສະບາຍດີເດີ ພີ່ນ້ອງບ້ານໂພນແດງເນາະ ບ້ານໂພນແດງ. ໂອ້ຍ ຂີ່ລົດກາຍໄປກາຍມາແລ້ວເຫັນ ເຫັນເພິ່ນກ່ຽວເຂົ້າຢູ່ພີ່ນ້ອງ ກໍເລີຍມາ. ນ້ຳມັນແຫ້ງແລ້ວເນາະ ທົ່ງນານີ້ເນາະ. ປາ ຈ້າງບໍ່ຫຼືເພິ່ງ ດຽວມາກ່ຽວອັນນີ້. ໂອ້ ແຖວເຮືອນດຽວເບິດເລີຍ. ໂອ້ ມາລຸຍທົ່ງນາ ເປັນ EP ແລກທີ່ລົງມາທົ່ງນາເດ້ພີ່ນ້ອງເອີຍນີ້. ລູກຂ້ອຍທັງໝົດອັນນີ້. ແມ່ນຫະ? ໂດຍ. ປາດໂທ້ ເຮັດແນວໃດຄືໄດ້ຫຼາຍຄົນແທ້? ຈະເຮັດໄດ້ລະລູກເອີຍ ໄດ້ຫຼາຍຄົນ ລ້ຽງຫຼາຍຄົນ. ລ້ຽງເອົາແຮງງານຕິອັນນີ້ນະ. ກະໄຄເນາະ ອັນຮອດຍາມກ່ຽວແລ້ວມັນບໍ່ມີນ້ຳເນາະ. ບັດຕອນຍາມດຳ ຍາມດຳແລ້ວຢາກໃຫ້ມີນ້ຳຢູ່ພີ່ນ້ອງ. ມີຢູ່ນ້ຳ. ມັນເປັນແນວໃດເຂົ້າປີນີ້ກັບປີກາຍ ປີນີ້ງາມເຫາະ? ປີນີ້ແຫຼະງາມ ປີກາຍນີ້ບໍ່ງາມປານໃດ. ຝົນສົ່ງເນາະ ກໍເລີຍເຮັດໃຫ້ນາເພິ່ນງາມນີ້ພີ່ນ້ອງ. ເພິ່ນກ່ຽວເຂົ້າຢູ່ ທາງລາວເຮົາກະຍັງໃຊ້ກ່ຽວດ້ວຍແຮງງານຢູ່. ຍັງຈັກໄຮ່ນີ້? ຫ້າ ວ້າວ ຄືມີແຕ່ຜູ້ຍິງກ່ຽວເຫາະ ຜູ້ຊາຍບໍ່ກ່ຽວແມ່ນບໍ່? ອັນນີ້ແຫຼະ ເພິ່ນເວົ້າວ່າ ງານນີ້ຜູ້ຊາຍໄມ່ກ່ຽວນະ ຜູ້ຊາຍບໍ່ຕ້ອງກ່ຽວເດີງານນີ້ເດີ ໃຫ້ມັດຢ່າງດຽວ. ອັນນີ້ກໍລູກສາວ ລູກສາວເບິດ. ແມ່ນ. ສ້າງຄອບຄົວເບິດແລ້ວບໍ່ ຫຼືວ່າຍັງ? ຍັງເປັນສາວເປັນໂສດຢູ່ບໍ່? ໃສ ຜູ້ໃດ ຜູ້ນີ້ຍັງໂສດບໍ່? ມາ ມາ ຊື່ຫຍັງລະ? ດຽວອ້າຍຊິກ່ຽວມາ ມາ ອ້າຍກ່ຽວມາ. ບໍ່ ນ້ອງຍັງໂສດຕິ? ໂສດ. ສາວໂພນແຕງ. ໂພນແດງ. ໂພນແດງແທ້ໆ. ດຽວໜ້າມາກ່ອນ. ເອົ້າ ບັດນີ້ມາ ອ້າຍໃສ່ໃນກຸ່ມ ອ້າຍຢ້ານໜ້າອ້າຍດຳ. ເອົາມາ ອ້າຍໃສ່ເດີ້ ເອົາມາ ອ້າຍຢືມບຸດໜຶ່ງ ອ້າຍຂໍແບບເວີຊັນຊາວນາ ອ້າຍຊິໃຫ້ເຈົ້າຖ່າຍໃຫ້ອ້າຍມາ ອ້າຍຊິເປັນຜູ້ກ່ຽວ. ສາວໂພນແດງ ຊື່ຫຍັງ? ຊື່ ຮະ? ເອົາບອກກ່ອນເດ້ ບໍ່ຊັ້ນເຮົາກໍບໍ່ຮູ້ຈັກກັນ. ອ້າຍຊື່ຕຽງຄຳ ເອົາ ເຈົ້າຮູ້ຈັກອ້າຍຢູ່ບໍ່? ຮູ້ຢູ່. ເຈົ້າໄດ້ຊື່ຫຍັງບັດນີ້? ເອົາ ບໍ່ບອກກໍໄດ້. ບໍ່ບອກ. ໂອ້ຍ ເອົາ ຢ່າລາວເຖາະ ລາວບໍ່ບອກ. ເອົາ ຍິງໃຫ້ອ້າຍແດ່. ອ້າຍຊິຕ້ອງໃສ່ກຸບໄດ໋ພີ່ນ້ອງເອີຍ. ມັນຊິຄື. ແມ່ນ ບໍ່ຊັ້ນມັນບໍ່ໄດ້ເປັນຊາວນາໄດ໋. ມື້ນີ້ມາກ່ຽວເຂົ້າຊ່ອຍສາວໂພນແດງ ໂພນແດງເນາະ. ສາວໂພນແດງຫຼາຍບໍ່? ຫຼາຍຢູ່. ຢູ່ໃສຄືບໍ່ເຫັນ? ໃສ ສ່ຳໃດ ສ່ຳນີ້ບໍ່? ເອົາສ່ຳນີ້ແມ່ນບໍ່? ແມ່ນ. ໂອ້ຍ ຄືບໍ່ເຂົ້າອະ. ຊິໄດ້ກິນເຂົ້ານຳຢູ່ບໍ່ນີ້? ອ້າຍກ່ຽວຊ່ອຍສ່ຳນີ້ແຫຼະ. ບັດອ້າຍມາແລ້ວ ອ້າຍໄດ້ກິນເຂົ້ານຳເຈົ້າໄດ໋. ໄດ້ກິນ. ເອົາໂຕນີ້ສອງກົກ. ວ້າຍ ມັນຫຼາຍກົກແທ້. ຊິໄດ້ກິນຢູ່ບໍ່ເຂົ້ານີ້ເນາະ? ອຶບ ອຶບ. ໂອ້ຍ ເຈົ້າຄືເຮັດງ່າຍແທ້. ຢ່າງໜ້ອຍອ້າຍຊິໃຫ້ໄດ້ກຳໜຶ່ງເດີ້. ໂອ້ ມີຫຍັງ ມັນບໍ່ເປັນຕາຂໍເຂົ້າມາໃນນີ້ຫັ້ນນະ ມັນລະຢາກຕະເລີນອອກໄປໃນນີ້ນະ. ມັນເປັນນຳກ່ຽວຫຼືເປັນນຳຄົນ? ມັນຄືຊິເປັນນຳຄົນນີ້ແຫຼະ. ວ້າຍ ມັນເປັນນຳຄົນຕິ. ໂອ້ຍ ນີ້ ປາດໂທ້ ຈ້າງບໍ່ ມື້ 150,000? ໃຫ້ 200,000 ເລີຍ. ໃຫ້ 200,000 ມັນກໍຊິພໍຢູ່ບໍ່ນີ້? ພໍໄດ້ຢູ່ໄດ້ກິນຢູ່ບໍ່? ສ່ຳນີ້ໄດ້ແລ້ວບໍ່? ໄດ້ແລ້ວເນາະ. ໄດ້ແລ້ວ. ໄດ້ລະມັດແນວໃດບັດນີ້? ອັນນີ້ລະເຮັດແນວໃດ? ເໜັບໃສ່ຂີ້ແຮ້ ແລ້ວຈັບອັນນີ້ອອກມາແມ່ນບໍ່? ຈັກຕົນ? ສອງ. ສອງຕົນນະ. ມັດອັນນີ້ເນາະ. ມັດອີກບໍ່? ໂອ້ ຮະ? ຕ້ອງ ອັນດຽວກໍໄດ້ເນາະ. ເຈົ້າກໍສອນອ້າຍແດ່. ອ້າຍກໍຫາກະກ່ຽວມັດທຳອິດໄດ໋ນີ້ ຂອງປີນີ້. ໂອ້ ແຕ່ລະປີກໍໄປກ່ຽວຊ່ອຍຜູ້ສາວຢູ່ ພໍໄດ້ຍົວະກິນເຂົ້າ. ປີນີ້ເຂົ້າແມ່ໄດ້ຫຼາຍແລ້ວ ລູກເຂີຍມາກ່ຽວ. ໂອ້ຍ ແມ່ນໆໆໆ ເອົາ ໃຫ້ນ້ອງເຮັດຊະ. ໂອເຄ ເອົາ ກຸບເອົາບໍ່? ບໍ່ເອົາກໍໄດ້ບໍ່? ມັນຊິບໍ່ເປັນຊາວນາເນາະ. ໂອເຄ ເອົາ ໂອ້ ພີ່ນ້ອງເອີຍ ເພື່ອຊິໄດ້ກິນເຂົ້າບໍ່ແມ່ນທຳມະດາເດີ ຊີວິດຊາວໄຮ່ນາຢູ່ ສປປ ລາວເຮົາເນາະ. ຜູ້ທາງພຸ້ນກະ ເພິ່ນກະກຳລັງມັດເປັນໂຄນ ແລ້ວກະແບກໄປກອງໄວ້ບ່ອນດຽວ. ຫຼັງຈາກຫັ້ນແລ້ວກະເອົາເຄື່ອງຈັກມາປັ່ນເອົາເນາະ. ບໍ່ໄດ້ໃຊ້ໄມ້ຕີຄືແຕ່ເກົ່າເນາະ. ໃຊ້ຈັກປັ່ນໄປແລ້ວຕອນນີ້. ເອົາ ນີ້ຄືຊີວິດຊາວນາລາວ. ດຽວບ່າວຕຽງຄຳກໍລົງພື້ນທີ່ໃຫ້ໄດ້ເຫັນສ່ຳນີ້ກ່ອນເນາະພີ່ນ້ອງເນາະ. ເອົາໄວ້ໄປມາຍົວະພໍໃຫ້ເພິ່ນຮູ້ວ່າເຮົາມາກ່ຽວຊ່ອຍເພິ່ນປີນີ້. ແລ້ວເຮົາກໍມາເທື່ອໜ້າກໍ ເຮົາກໍມີຂໍ້ອ້າງ ໄດ້ແຕ່ງເຂົ້າໃຫ້ເຮົາກິນໄດ້ຫັ້ນນະ. ເພາະວ່າເຮົາມາກ່ຽວຊ່ອຍແລ້ວເດ້. ມາກ່ຽວເຂົ້າເດີ ຮັບຈ້າງກ່ຽວເຂົ້າ. ມື້ນີ້ມາຮັບຈ້າງກ່ຽວເຂົ້າ ເພາະວ່າມື້ຄືນນີ້ບ່າວຕຽງໄປວົງດົນຕີແກ້ວໂຊກໄຊເບິດເງິນແລ້ວ ມາຮັບຈ້າງກ່ຽວເຂົ້າ. ມື້ນີ້ກະມື້ໜຶ່ງຈັກແສນກໍ? ມື້ໜຶ່ງ 150,000. ໂອ້ຍ ຕາຍ ໄດ້ເບຍຈັກກະປ໋ອງເດ້ເນາະ. ເບຍພັດລັງໜຶ່ງ 700,000. ຕາຍ ຕາຍ ຕາຍ. ເບິ່ງ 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 ບັດນີ້ ເອົາ ໄດ້ເທົ່າໃດກໍໄດ້ແຊກັນ. ດຽວໄປບໍ່ນ້ອງ? ເຈົ້າຊິໄປນຳອ້າຍບໍ່? ໄປວົງດົນຕີແກ້ວໂຊກໄຊບໍ່? ໄປຢູ່. ໄປບໍ່ມື້ນີ້ຫະ? ກ່ຽວເຂົ້າແລ້ວລະໄປເນາະ. ເອົາ ມື້ຄືນນີ້ໄປບໍ່? ມື້ຄືນນີ້ກໍໄປ. ເຈົ້າຢູ່ໂຕະໃດ? ແຖວກາງໆ. ແຖວກາງໆ. ໂອ້ ເຫັນອ້າຍຍ່າງເວີ້ນໄປເວີ້ນມາຢູ່ບໍ່? ເຫັນ. ເຫັນຢູ່ເນາະ ເວີ້ນຢູ່ຄືຍົນນີ້ແມ່ນບໍ່? ເອົາ ມື້ນີ້ມາຮັບຈ້າງກ່ຽວເຂົ້າ. ໂອ້ຍ ມື້ໜຶ່ງ 150,000. ດຽວເຮົາແຊກັນເນາະ ສອງອ້າຍນ້ອງເຮົາກໍໄດ້ 600,000 ແລ້ວເດ້. ໄດ້ 600,000 ກໍດຽວຊິໄປຂໍນຳເພິ່ນ ຂໍນຳວົງດົນຕີເພິ່ນຕື່ມອີກ 10,000 ພໍດີເປັນ 50,000 ຊະ ເປັນ 350,000 ພໍດີໄດ້ເຄິ່ງແກັດເນາະ. ກິນເບິດຫັ້ນລະກໍມາແທ້ເຮົາ ຈັກໜ້ອຍຊິບໍ່ມີແຮງກ່ຽວເຂົ້າອີກມື້ອື່ນ. ກິນຫຼາຍມັນຊິເມົາ. ເອົາເດີ ຫົວໜ້າວົງດົນຕີແກ້ວໂຊກໄຊ ເຫັນໃຈອັນ ທເຮົາແດ່ເດີ ກະແຈກກະແຖມໃຫ້ບ່າວຕຽງແດ່. ມື້ນີ້ມາຮັບຈ້າງກ່ຽວເຂົ້າໄດ໋ ມື້ນີ້ໄດ໋ ຮັບຈ້າງກ່ຽວເຂົ້າເພື່ອທີ່ຈະໄປຫຼິ້ນວົງດົນຕີແກ້ວໂຊກໄຊມື້ແລງ. ເອົາພີ່ ໂອ້ຍ ມາກຳລັງກ່ຽວເຂົ້າຢູ່ ແມ່ເຖົ້າກໍໄດ້. ແມ່ເຖົ້າລູກສາວຫຼາຍບໍ່? ຫຼາຍ ມີຫຼາຍຄົນ. ຍັງໂສດບໍ່ເນາະ? ໂສດ. ໂອ້ ຄ່າດອງແພງບໍ່? ຄ່າດອງບໍ່ແພງເນາະ. ຫຼາຍປານໃດຄ່າດອງນີ້? ໂອ້ຍ ຄ່າດອງກໍ 10 ລ້ານແຫຼະລູກເອີຍ. ຄ່າດອງ 10 ລ້ານ ເອົ້າ ກໍບໍ່ແພງເອີຍ. ອ່ະ ກໍບໍ່ແພງ. ເອົາ ມີອີ່ສັງອີກ? ກໍມີຈັກຊັ້ນນັ້ນລະ ກັບໝູຕົວໜຶ່ງແລ້ວ. ເອົາໝູຕົວດຽວນັ້ນ? ບໍ່ເອົາຄຳເອົາຫຍັງເລີຍ? ຄຳກໍບໍ່ມີ. ໂອ້ ຄຳກໍບໍ່ມີ. ໂອ້ ຄວາຍກໍບໍ່ເອົາ. ລູກສາວແຮ່ງໃຫ້ຟຣີ. ໂອ້ຍ ເອົາ ເຄຍມາເດີ ສາວໂພນແດງເດີ. ສາວຜູ້ໃດ ສາວບ້ານໃດ ຜູ້ບ່າວອັນບ້ານໃດທີ່ວ່າໄປລົມສາວແລ້ວເຂົາດອງແພງ ຫາມາພີ້ເດີ. ສາວໂພນແດງ ສາວໂພນແດງ. ພຸ້ນນະ ບໍ່ເອົາເງິນເອົາຄຳອີກ. ຄ່າດອງ ລູກສາວແມ່ໄດ້ຫຼາຍໄດ໋ ລູກສາວຜູ້ອື່ນກໍບໍ່ມີ. ເນາະ ມາເປັນເຂີຍຊູ້ຢູ່ພີ້ເດີ. ມາກ່ຽວເຂົ້າເດີ ມາກ່ຽວເຂົ້າເດີ. ຄັນມາກ່ຽວເຂົ້າຊ່ອຍມື້ນີ້ ແຕ່ຄ່າດອງບໍ່ເອົາເລີຍເນາະ. ກ່ຽວເຂົ້າໃຫ້ແລ້ວເລີຍ ຄ່າດອງບໍ່ເອົາເລີຍ. ເອົາ ເຄຍມາຜູ້ບ່າວ ມາກ່ຽວເຂົ້າຊ່ອຍເພິ່ນຊະ. ໂອ້ ແວະບ້ານກະແສໜ້ອຍໜຶ່ງພີ່ນ້ອງ ບ້ານກະແສ ເມືອງໄຊບົວທອງ ແຂວງຄຳມ່ວນ. ນີ້ ບ່າວຕຽງຄຳເຫັນເຮືອນຫຼັງນີ້ ຄັກໆ ນີ້ ມີຕົ້ນພ້າວ ມີອີ່ຫຍັງ ແບບ ໂອ້ ຄັກແຮງ ເຮືອນຫຼັງນີ້ພີ່ນ້ອງ. ເພິ່ນຊິມຸງເບື້ອງເລົ້າເພິ່ນນີ້ ເພິ່ນມຸງດ້ວຍໄມ້ແປ້ນ. ໂອ້ ຄັກແຮງ ງາມ ງາມ ງາມ. ເຮືອນຊົງນີ້ນີ້ໜ້າຈະເປັນເຮືອນແບບເຮືອນຜູ້ໄທ. ສະບາຍດີແມ່. ເຮືອນຜູ້ໄທເຫາະແມ່ ເຮືອນນີ້ ເຮືອນເປັນຊົງຊົນເຜົ່າຜູ້ໄທເຫາະອີ່ແມ່. ຫັ້ນເດ ແມ່ນອີ່ຫຼີພີ່ນ້ອງ. ຖ້າເປັນເຮືອນຜູ້ໄທນີ້ຊິເປັນລັກສະນະແບບຊີ້ເລີຍ. ບ້ານກະແສເປັນບ້ານຊົນເຜົ່າຜູ້ໄທ. ຫຼົງທາງເຂົ້າມາ ກໍເລີຍໄດ້ເຫັນເຮືອນຫຼັງງາມ. ໄດ້ເຫັນເຮືອນຫຼັງງາມນີ້ອີ່ແມ່. ຢູ່ຈັກຄົນແມ່? ໂອ້ ຢູ່ຜູ້ດຽວ. ໂອ້ ດຽວຂຶ້ນໄປຫາແມ່ເພິ່ນໜ້ອຍໜຶ່ງກ່ອນພີ່ນ້ອງ. ລູກຂໍຂຶ້ນໜ້ອຍໜຶ່ງເດີ. ໂດຍ ດຽວຂໍອະນຸຍາດອີ່ແມ່. ໂອ້ ແມ່ຊື່ພີ່ສັງ? ຊື່ແນວໃດ? ເຂົາຮ້ອງປ້າຫົງ ເຂົາເວົ້າ. ເຂົາຮ້ອງປ້າຫົງ. ດຽວນີ້ຢູ່ເຮືອນອີ່ແມ່ນີ້ ຢູ່ຄົນດຽວອີ່ແມ່ນີ້? ເອົາ ບໍ່ກິນຢູ່ເດ້ສາ ເຮັດແນວໃດ? ລູກ ໂອ້ ແຕ່ວ່ານອນອີ່ຫຍັງຄົນດຽວເລີຍ. ໂອ້ ເປັນແນວໃດຈັ່ງຢູ່ຜູ້ດຽວແມ່? ນ້ອງທັນຢູ່ນຳເຂົາ ເຂົາກໍໃຫ້ຢູ່ຢູ່ ອັນກົບອັນກິນແລ້ວເຂົາລ້ຽງ. ອີ່ໂພດເດ້ຊະ? ອີ່ໂພດເສຍ. ເສຍເຫິງແລ້ວ? ກາຍນີ້. ອໍ ເສຍປີກາຍນີ້. ແລ້ວຍັງບໍ່ທັນໄດ້ໄປຢາກຢູ່ນຳລູກເນາະ. ຍັງບໍ່ຢາກຢູ່ນຳລູກຕອນນີ້. ຍັງບໍ່ຢາກຢູ່ນຳລູກ ຢູ່ຜູ້ດຽວຊະກ່ອນ. ຍັງເສຍດາຍຢູ່ເຮືອນອັນນີ້. ຄັນໄດ້ໄປຢູ່ນຳລູກພັດໄດ້ມ້າງເນາະ. ຢູ່ນີ້ບໍ່ຢາກມ້າງ. ໂອ້ ເຮືອນເກົ່າເຮືອນແກ່ ຖືວ່າແຕ່ກ່ອນລູກເຕົ້າກໍແມ່ນເຕັມຢູ່ນີ້ແຫຼະເນາະແມ່ເນາະ. ເຕັມຢູ່ນີ້ແຫຼະ. ລູກເອົາເມຍ ລູກເອົາຜົວໄປເຮືອນເຂົາ. ຢູ່ບ້ານນີ້ແຫຼະ ເຂົາເຈົ້າກໍດີ. ນີ້ເຮືອນລູກ. ເມືອພຸ້ນສາມຫຼັງເຮືອນລູກ. ແຕ່ວ່າອີ່ແມ່ຢາກຢູ່ນີ້ເນາະ ຍັງແບບເປັນເຮືອນມູນເຮືອນເກົ່າເຮືອນແກ່ບໍ່ຕິລະພີ່ນ້ອງ ຄວາມຜູກພັນ. ເບິ່ງເຄື່ອງໄມ້ເຄື່ອງມືເພິ່ນນີ້ພຸ້ນ ໂອ້ ຍັງຄົບເບິດ. ນີ້ ອັນນີ້ລະໄມ້ແຄນທັງໝົດ. ນີ້ລະໃຫ້ຫາແລ້ວ ໄມ້ແຄນນີ້. ແມ່ນໆໆ ໄມ້ແຄນໄມ້ແດງນີ້. ເກົ່າແທ້. ຕົວນີ້ເພິ່ນເອີ້ນບ້ານຫຍັງອັນນີ້? ໂພນສິມ. ໂພນສິມ ຂຶ້ນບ້ານດຽວກັບກະແສບໍ? ແຕ່ເປັນຄຸ້ມໂພນສິມເນາະ. ໂດຍໆ ເອົາ ສຸຂະພາບແຂງແຮງເດີແມ່ເດີ. ພໍດີເຫັນເຮືອນອີ່ແມ່ງາມ ກໍເລີຍແບບເຮືອນຊົງເດີມຫັ້ນນະເນາະ ເຮືອນເກົ່າແກ່ເນາະ. ຈັກປີແລ້ວກໍເຮືອນຫຼັງນີ້ນີ້ແມ່? ຈັກແລ້ວ ແຕ່ເຂົ້າມາແຕ່ເສິກ. ປາ ຕອນນັ້ນອີ່ແມ່ນີ້ອາຍຸປະມານຈັກປີ? ເປັນເສິກ ເປັນເສິກ ເປັນອັນສົງຄາມ. ເອີ ສົງຄາມຫັ້ນເດ້. ອໍ ລະເຂົ້າມາແລ້ວກໍເຮັດເຮືອນອັນນີ້ໂລດລະ ຕັ້ງເຮືອນນີ້ລະ. ສີ່ຫ້າສິບ ເຮືອນ ກໍເປ້ມາເລີຍເດ້ ຈະອອກ 40-50 ປີໄດ້ບໍ່? ເອີ ປານນັ້ນແຫຼະ. ພຸ້ນແຫຼະເນາະ. ຕັ້ງແຕ່ແລ້ວສົງຄາມເນາະ. ເອີ ແລ້ວສົງຄາມແລ້ວກໍ ໂອ້ ມາແລ້ວເຮັດເຮືອນ. ປະມານນັ້ນພຸ້ນແຫຼະພີ່ນ້ອງ. ເຮັດເອົາ ເຮືອນກໍບໍ່ໄດ້ຈ້າງ ບໍ່ໄດ້ ເອີ ເຮັດ ໄດ້ໃຊ້ເລື່ອຍມືແຫຼະເນາະ. ເອີ ບໍ່ມີເງິນ ເອົາເລື່ອຍມືພາໄປເລື່ອຍ. ຕອນນີ້ນີ້ເຮັດກັບຜົວເຫາະ? ຈ້າງເລື່ອຍມື. ເຮັດກັບຜົວເຫາະ ຫຼືວ່າ ຈ້າງແດ່ແຫຼະ. ຈ້າງແດ່. ເອີ ເຮືອນສົມສ້າງກັບຜົວເລີຍເນາະ. ເອີ ລາວກໍແມ່ນ. ເອີ ປໍ ລາວນະກໍບັກຍື. ແຕ່ກ່ອນນີ້ຄືຊິ ອັນ ລູກເຕົ້າຫຼາຍຢູ່ເນາະ. ຫຼາຍແລ້ວ. ຈັກຄົນແມ່? ຫ້າຊາຍ. ຫ້າຊາຍ ຜູ້ຊາຍເບິດເລີຍ. ແມ່ຍິງສາມ. ຜູ້ຍິງສາມ ແປດຄົນ. ເອີ ປາ ຖືວ່າອີ່ແມ່ກໍເກັ່ງອີ່ຫຼີທີ່ວ່າລ້ຽງລູກເຈັດແປດຄົນໄດ້ເນາະ. ເອີ ແຕ່ວ່າລູກເຕົ້າເພິ່ນກໍໃຫ້ໄປຢູ່ເຮືອນນຳລູກນຳເຕົ້າແຫຼະ ແຕ່ວ່າເພິ່ນກໍຍັງເສຍດາຍເຮືອນມູນ. ເອີ ແລ້ວຍັງໄປເຮັດກິນບໍ່ໄດ້ ຍັງໄປໜຶ້ງເຂົ້າບໍ່ໄດ້ ຍັງໄປ. ຕອນນີ້ຍັງເຮັດໄດ້ຢູ່ ແລ້ວກໍໄປເນາະແມ່ເນາະ. ເຂົ້າກິນໄດ້ຢູ່. ໂດຍ ໂດຍ ໂດຍ. ກິນແລ້ວບໍ່ໄດ້ຫາ. ລູກເຕົ້າເອົາມາໃຫ້ ເຂົ້ານ້ຳຊ້ຳປາເນາະ ເພິ່ນເອົາໃຫ້ ມີແຕ່ໜຶ້ງເຂົ້າຫັ້ນ. ເອີ ເທົ່ານັ້ນ. ຊື້ຊີ້ນ ເອົາຊີ້ນໃຫ້ ຊື້ປາກໍເອົາປາໃຫ້ ໄດ້ເຫັດກໍເອົາເຫັດໃຫ້ ໄດ້ຫຍັງກໍໃຫ້ມັນ. ແບບວ່າລູກເຕົ້າອອກເຮືອນເບິດແລ້ວແຫຼະ ບັດນີ້ຜົວເສຍແລ້ວກໍເລີຍຍັງບໍ່ທັນໄດ້ຢາກໄປ ພີ່ນ້ອງເອີຍ. ຍັງຄິດຮອດເຮືອນເກົ່າ ຍັງຄິດຮອດເຮືອນເກົ່າຢູ່. ໂດຍ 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 ເອົາ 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 ເປັນກຳລັງໃຈໃຫ້ແມ່ເຖົ້າ. ໂອເຄເດີແມ່ເດີ ລູກໄປກ່ອນເດີ ລູກລະຊື້ຕຽງຄຳ. ເອີ ຕຽງຄຳມາແຕ່ນາກາຍພຸ້ນ. ເອີ ບ້ານນາກາຍ ເມືອງນາກາຍພຸ້ນແມ່. ເອີ ເອົາ ຢູ່ດີມີແຮງແຂງແຮງເດີ. ໂດຍ ລູກໄປກໍໂຊກດີລ່ຳລວຍ. ສາທຸ ໂດຍ ໂດຍ. ເອົາ ພີ່ນ້ອງເອີຍ ເຮືອນຫຼັງນີ້ກໍເປັນເຮືອນເກົ່າແກ່ອີກເຮືອນໜຶ່ງທີ່ວ່າ ຄືແມ່ເຖົ້າເພິ່ນເວົ້າຫັ້ນແຫຼະ ເພິ່ນເລົ່າໃຫ້ຟັງແຫຼະ ຕັ້ງແຕ່ຜົວເພິ່ນເສຍເນາະ ເພິ່ນເວົ້າ ຕັ້ງແຕ່ຜົວເພິ່ນເສຍແລ້ວ ເພິ່ນກະຍັງບໍ່ຢາກໄປຢູ່ນຳລູກນຳເຕົ້າເນາະ. ເຮືອນລູກກະຢູ່ຂ້າງໆນີ້ແຫຼະ ແຕ່ເພິ່ນຍັງເສຍດາຍ ເສຍດາຍເຮືອນມູນເຮືອນວັງກະບໍ່ຕິແລ້ວພີ່ນ້ອງ. ເຮືອນທີ່ເຮັດທີ່ສ້າງມາດ້ວຍເຫື່ອແຮງຂອງສອງຜົວເມຍເນາະ ເພິ່ນກະບໍ່ຢາກຊິອອກ ບໍ່ຢາກຊິໜີ. ຕາບໃດທີ່ຍັງມີເຫື່ອມີແຮງຢູ່ ເພິ່ນກະຍັງຢາກຢູ່ ຢາກຢູ່ຢູ່ພີ່ນ້ອງ. ໂອ້ຍ ຫຼານສາວ ຫຼານສາວຍາຄືເອີ້ນກໍບໍ່ຂານເລີຍ. ສະບາຍດີເດີ ຂໍອະນຸຍາດເດີ. ໂອ້ຍ ບໍ່ໄດ້ໄປປັ່ນເຂົ້າບໍ່ນີ້? ຫອມກິ່ນເຂົ້າໄໝ້ເນາະ ຫອມກິ່ນເຂົ້າໄໝ້ຂະໜາດ. ສະບາຍດີ ສະບາຍດີສຸຄົນ. ເປັນໃດ ແລ້ວລະບໍ່ເຂົ້າ? ຍັງບໍ່ທັນໄດ້ກ່ຽວເລີຍ. ໂອ້ ອັນນີ້ເປັນຄູ່ກັນແມ່ນບໍ່? ເອີ ວ້າຍ ຊື່ຫຍັງເຈົ້າ ບັກນ້ອຍໆນີ້? ຮະ? ບອກເຖາະ ກີຕາ. ບອກໄດ້ໄໝເອີຍ ອອກຊ່ອງບໍ່ຕຽງນະ. ເອີ ປ້າໂຕ ບ້ານຫຍັງເກາະອັນນີ້ຮະ? ຮະ? ໂອ້ ຮອດນາຄອງແລ້ວເນາະ. ຫາກໍບໍ່ໄກເນາະ ໄປທາງນີ້ເນາະ. ເອີ ພີ່ນ້ອງເອີຍ ມາຢ້ຽມຢາມ ອັນນີ້ກໍພໍດີເພິ່ນຮູ້ຢູ່ເນາະ ຮູ້ຢູ່ເນາະ ເບິ່ງຢູ່ບໍ່? ເອີ ໄດ້ເບິ່ງຢູ່ເນາະ. ໄດ້ເບິ່ງ. ເອີ ຂອບໃຈ ຂອບໃຈຫຼາຍໆ. ເອີ ໂອ້ຍ ໂອ້ ອັນນີ້ນາເຈົ້າ ອັນນີ້ ຫຼືວ່າແນວໃດ? ນາເພິ່ນເນາະ ກ່ຽວແລ້ວເນາະ ທາງນີ້ເນາະ. ບ້ານນາຄອງ ພີ່ນ້ອງ ບ້ານນາຄອງ ພີ່ນ້ອງເອີຍ. ກະອາຊີບຊາວໄຮ່ຊາວນາ. ໄດ້ລູກຈັກຄົນລະ? ອໍ ສະແດງວ່າຫາກະແຕ່ງງານ. ອັນນີ້ແຫຼະ ອັນໃຜບໍ? ອັນນີ້ແຫຼະລູກ ລູກຊາຍ. ນັ້ນແຫຼະລູກໃພ້. ເອີ ມາແຕ່ພຸ້ນ ແຕ່ເໜືອພຸ້ນ ເມືອງ ບ້ານ ໂອ້ ມາແຕ່ບົວລະພາ. ບ້ານ ເມືອງຫຍັງ? ບ້ານໜອງປີງ. ໜອງ ອໍ ເຄີຍໄປ ເຄີຍໄປ ເຄີຍໄປໜອງປີງ ມີຖ້ຳ. ເອີ ບໍ່ແມ່ນໄປເຈີກັນຕອນໄປຖ້ຳບໍ່ນີ້? ບໍ່ແມ່ນ ບໍ່ແມ່ນເນາະ. ຄືຢູ່ດອກ ຄືເຈົ້າເນາະ ຜູ້ນີ້ນີ້. ເອີ ເອົາ ພີ່ນ້ອງເອີຍ ຂອບມຸກຂອບໃຈຫຼາຍໆເດີທີ່ເອີ້ນເດີ. ມື້ນີ້ກໍເລີຍມາທັກທາຍຮ່ວມລາຍການກັນໜ້ອຍໜຶ່ງເນາະ. ກະ ອັນນີ້ກະມາບ້ານນີ້ຫາບໍ່ຄ່ອຍໄດ້ແວະ. ແວະຈັກເທື່ອໃດ໋ພີ່ນ້ອງ ຫາກໍເປັນເທື່ອແລກເລີຍ ທີ່ໄດ້ແວະເພິ່ນເນາະ ກໍດີໃຈ ຂອບມຸກຂອບໃຈຫຼາຍໆ. ຊື່ແນວໃດກໍ? ຮະ? ຊື່ແນວໃດກໍ? ແກ້ວ. ຊື່ແກ້ວ ອ້າຍແກ້ວເນາະ. ຫຼາຍເທື່ອກ່ອນຈັ່ງຊິມາຢາມແບບເຕັມໆ ແບບອັນເຕັມໂຕເລີຍ ໃຫ້ເພິ່ນແລ້ວເຂົ້າກ່ອນ. ຕອນນີ້ຍັງທັນແລ້ວເຂົ້າເນາະ. ຢູ່ຈັກຄົນກໍຢູ່ເຮືອນ? ຫ້າ. ຫ້າຄົນ. ຫົກທັງຕົວນ້ອຍນີ້. ຫົກທັງຕົວນ້ອຍ ກະມີໃຜມາຕື່ມ? ໃຜ? ຫົກໃສ່ອັນໃຜພີ່ນ້ອງເອີຍ. ນີ້ແຫຼະ ສ່ວນຫຼາຍຄອບຄົວລາວເຮົາຫັ້ນຊິເປັນຄອບຄົວໃຫຍ່ ຖ້າເວລາມີໃຜຫຼືເຂີຍນີ້ ກ່ອນຊິອອກເຮືອນກໍຕ້ອງມາຢູ່ນຳກັນກ່ອນເນາະ. ຕ້ອງມາຢູ່ນຳກັນຈົນກວ່າ ຄັນຊິວ່າລະ ຈົນກວ່າມີຕີນມີມື ປະມານນັ້ນ. ບໍ່ຕຽງຄືກັນລະ ແຕ່ກ່ອນກໍຊິພາເມຍມາຢູ່ ຊິພາເມຍນີ້ມາຢູ່ອັນເຮືອນນຳພໍ່ແມ່ກ່ອນ ຫຼັງຈາກນັ້ນລະກະຈຶ່ງອອກເຮືອນອອກຊານເນາະ. ກໍແນວນີ້ເບິດລະ ຢູ່ລາວເຮົາ ບາງບ່ອນບາງປະເທດນີ້ເພິ່ນຊິໄປເຊົ່າເຮືອນຢູ່. ໃສ? ອໍ ນີ້ບໍ? ມີແຟນແລ້ວບໍ? ຮະ? ໂຊ ແທ້ໆ ມາລົມກັບອ້າຍຕຽງກ່ອນໜ້ອຍໜຶ່ງ. ເສັດ ຂໍເງິນແມ່ໄປວົງດົນຕີແກ້ວໂຊກໄຊແທ້ໆ ແມ່ນບໍ່? ຮະ? ດຽວໆ ຄືຢູ່ຜູ້ນີ້ ຄືອ້າຍຖ່າຍຄລິບຢູ່ມື້ຄືນນີ້ຮະ. ຂອງໃຜ? ຂອງອ້າຍນະ. ແມ່ນບໍ່? ໂອ້ ຄືທັກ ຄືໂທຫາ ບໍ່ຮັບຫວາ ນ້ອງໄອນີ້. ໂອ້ ຢູ່ພີ້ ນ້ອງໄອເນາະ. ແມ່ນບໍ່? ຄືນະ. ໃສ ຄັນແມ່ນນ້ອງໄອນີ້ບໍ່ຮັບສາຍແລ້ວມາຊື້ເລກຢູ່ພີ້ນີ້ ໂອ້ ອັນຕະລາຍ. ໄປລົງ ເຈົ້າລົງກ່ອນ ເຈົ້າລົງກ່ອນນະ ໄປ ໄປ. ໂອ້ ເຮັດຫຍັງນໍ? ກຳລັງເຮັດຫຍັງນໍ ຜູ້ສາວນໍ? ຫຶ? ຍັງບໍ່ເຫັນ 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 ຍັງບໍ່ເຫັນ. ເຫັນກ້ອງແລ້ວບໍ່? ເຫັນກ້ອງແລ້ວບໍ່? ໂອ້ ຍັງບໍ່ເຫັນຢູ່ນະ. ຕາຫຼາຍ ຂີ່ລົດໄປໂມດສະໂລ ເຫັນແລ້ວ ເຫັນແລ້ວ. ໄປ ລົງໄປ ເຈຂຶ້ນລະ ຢູ່ພີ້. ເອີຍ ໄປ ດຽວລົງໄປກ່ອນນິດໜຶ່ງ. ເອົາໄປແລ້ວ ໄປແລ້ວ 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 ໄປແລ້ວ. ໂອ້ຍ ໂອ້ຍ ຈຸດຊຸມນຸມຜູ້ສາວແຖວນີ້. ໂອ້ ອ້າວ ໄປລະ ກຳລັງຕາມຫາສາວເສື້ອຂາວຢູ່ ກຳລັງຕາມຫາສາວເສື້ອຂາວຢູ່. ປ້າໂຕ ໄປເລີຍ ແລ້ວ ຈຸດຊຸມນຸມຜູ້ແຊຜູ້ສາວຢູ່ນີ້ເນາະ. ບໍ່ໄປວົງດົນຕີແກ້ວໂຊກໄຊບໍ່ມື້ແລງ? ຍັງບໍ່ຮູ້ ບໍ່ມີໝູ່. ບໍ່ມີໝູ່? ໂອ້ຍ ບໍ່ມີໝູ່ກໍເອົາແຟນໄປ. ບໍ່ມີແຟນ ໂສດ. ເອົາແລ້ວບາດນີ້. ໄປນຳອ້າຍກໍໄດ້ຊັ້ນນະ. ໄປໄດ້ບໍ່? ໄດ້ ອ້າຍສາຍຕູດ. ໝູ່ແລ້ວ. ໂອ້ ຄືຊິມັກຄືກັນແທ້. ເຮົາເຫັນງູອີ່ຫຼີກໍ ງູກິນປາ. ເອົາຫຼັກ ເສື້ອຫຼັກເກົ່າເດີ. ບໍ່ໃຊ່ຫຼັກ. ຢູ່ບ້ານທົ່ງກວາງ ເຫັນຫຍັງວະ? ເຫັນງູກິນປາ. ງູກິນປາ. ແມ່ນ ບໍ່ໄດ້ຝັນເດ້. ຄືເລກປາພໍດີນີ້. ໄປບຸນບໍ່ຄືນນີ້? ໄປແທ້ດອກ. ເສື້ອຫຼັກເກົ່າເລີຍ. ຜູ້ສາວບັກຫຼາຍໆ ນັ້ນ. ເສຍດາຍເຮົາບໍ່ໄປ. ອ້າວ ບໍ່ ສົມພໍຄລິບອ້າຍຈັ່ງບໍ່ດັງເນາະ. ເລກເພິ່ງແລ້ວກໍເລກງູ ເຮົາບໍ່ແມ່ນຄົນດັງເດ້. ແມ່ນ. ເສື້ອຫຼັກເກົ່າໝົດ ເສື້ອຫຼັກເກົ່າໝົດແລ້ວບັດນີ້. ເອົາ ດຽວເຮົາກໍຊິ ບາງເທື່ອເຮົາໝານມື້ນີ້ ມື້ນີ້ເຮົາໝານ ໝານເດ້. ແລ້ວກໍເສື້ອໂປ່ງ ເສື້ອເລກ ເລກໂປ່ງ 10 ມາເລີຍ. ເລກເຈົ້າແນວເລີເບິ່ງ ອ້າຍເບິ່ງດູ ເລກອັນເລີນີ້ ມັນເລກອີ່ຫຍັງ? ເລກທ້າຍມັນ 00 ນະ. 00 ຂີ້ເຂັບ. ແມ່ນບໍ່? 300 ບໍ່ນີ້? ແມ່ນແຫຼະ. ອອກວັນສຸກນີ້ ຫຼັກຫ້າ. ເອົາອີກ ນຳອີກ. ສົມມຸດວ່າເຮົາຝັນນອນນຳຄົນເລີຍ. ຝັນນອນນຳຄົນບໍ່? ອັນມັນຊິອອກເລກຫຍັງ? ເລກລີງກັບເລກໝາແລ້ວແຫຼະ. ແມ່ນຕິ? ໂອ້ຍ ມັນກໍຕ້ອງແນວນັ້ນແລ້ວແຫຼະ. ເດ້ຊະ ປັບ 10 ເລີຍບໍ່? 91 ຫາ. ແມ່ນເລີຍແຫຼະ ເລກໝາແຫຼະ. 91 ເລກຫຍັງຊະ? ເລກໝາໂລດແລ້ວ. ເລກໝາ. ເອົາເສື້ອເຢັນໜຶ່ງເລີຍ 991. ເສັດໂລດ ເບຍມື້ແລງນີ້ ຕຽມກິນໂລດ 8 ໂມງເຄິ່ງອອກເລີຍ ຮຽບຮ້ອຍ. ໂອ້ ສ່ຳຊິກິນເລີຍ. ໂອ້ ຈຸດນີ້ຈຸດຊຸມນຸມອີ່ຫຼີເນາະ ຈຸດຊຸມນຸມຂອງຄົນອີ່ຫຼີພຸ້ນນະ ເບິ່ງ. ບາງມື້ກໍຫຼາຍ ບາງມື້ກໍບໍ່ຫຼາຍ. ແຕ່ສ່ວນຫຼາຍກໍຫຼາຍກວ່າໝູ່ ກໍແບບເບິດບ້ານກໍຢູ່ນີ້. ມາຊື້ຢູ່ນີ້. ບ້ານຫຍັງແຫຼະອັນນີ້? ບ້ານໜອງທາດ. ເອົາ ຍັງບໍ່ແມ່ນບ້ານສີວິໄລບໍ່ນີ້? ແບບມັນຕິດດຽວ ແຕ່ວ່າຄົນຊື່ບ້ານແຫຼະ ບ້ານໜອງທາດ. ບ້ານໜອງທາດ. ອໍ ຮູ້ສາວໄອບໍ່? ເດ້ ສາວລາວໄປກັນນີ້ເດ້. ນ້ອງສາວຫວາ ຄືນີ້? ແມ່ນແຫຼະ. ມາ ວ່າລະ. ນ້ອງສາວລາວບໍ່? ບໍ່ ລາວຫຼາຍ ກະໂຕລາວ. ກະໂຕລາວ. ເອົາແລ້ວ ລາວຄືບໍ່ທັກເຮົາເລີຍຫວາ? ເຮົາແຊັດຫານີ້ບໍ່ຕອບເຮົາເລີຍນີ້. ແລ້ວ ລາວຍັງບໍ່ພ້ອມເດ້. ໂອ້ ຢ້ານ ຍັງບໍ່ອາບ. ບໍ່ ຢ້ານຜູ້ບ່າວ ຢ້ານຜູ້ບ່າວເພິ່ນຫວງ. ດຽວເຮົາອຸດໜູນນ້ອງເພິ່ນໜ້ອຍໜຶ່ງ ຍັງບໍ່ທັນຖາມຊື່ໃດ ດຽວຈັກໜ້ອຍຈັ່ງຖາມ. ແມ່ນຫວາ? ເບິ່ງຢູ່ເນາະ. ເບິ່ງ. ມາ ຈົດໃຫ້ອ້າຍຮອດໃສລະ ເອົາເລກສອງໂຕນຳ. ເອົາເລກງູນຳ ເນັ້ນນຳເຈົ້ານີ້ລະ. ເອົາຄົບນ້ຳໄວ້ລະ ເອົາຫຼັກຫຍັງນໍ ເຮົາບັດນີ້ເນາະ ເອົາລະ ຈັບຫຼັກສາມອີກ ເອົາ. ເອົາເບິດນີ້ເລີຍເນາະ. ເອົາເບິດຫັ້ນລະ. ເຈົ້າໂອນເຂົ້າບັນຊີອ້າຍໄດ້ບໍ່? ໄດ້. ໂອນເຂົ້າເລີຍ ຄ່າເລກ ຄ່າເລກຫັ້ນແຫຼະ ໂອນເຂົ້າມາເລີຍ. ໂອ້ ອັນນີ້ ອ້າຍແລ້ວໂອນໃຫ້ເຮົາ ເນາະ ເນາະ ເນາະ. ໂອເຄ ເອົາປ່ອງ ມັນຖືກຈັກປ່ອງແລ້ວນະ ເບິ່ງດູ. 10 ປ່ອງ. ປາດ ເອົາປ່ອງ 5000 ກໍໄດ້ຊະ. ຮູ້ສຶກວ່າກໍຫຼາຍເຕີບຢູ່. ເຄີຍຖືກຢູ່ບໍ່? ບໍ່ ເຄີຍຢູ່ ໝານຢູ່ ໝານຢູ່ ໝານຢູ່. 60 ພັນ ບໍ່? 50. 50 ໜຶ່ງຫວາ? ເອົາ ມີ 10 ປ່ອງ ໂອເຄ ເອົາ ຈັດໄປພີ່ນ້ອງ ໝານໆ ເຮັງໆ ມື້ແລງ. ດຽວຄັນຖືກນີ້ຈວດແລ້ວ ເລກສາມໂຕໄດ້ເທົ່າໃດ? ສາມໂຕ 1000 ໄດ້ 500,000. ເອົາ ສອງໂຕເດ? ສອງໂຕແຫຼະ ໄດ້ 70. 70. ໂອ້ ເອົາ ເຮົາຈວດ 75 35 350,000. ໂອ້ຍ ໝານໆ ເຮັງໆ ມາ ໄປເລີຍບໍ່? ຍັງບໍ່ທັນໄດ້ໄປເລີຍ.